ເຮັດໄດ້ບໍ່ ຄັນຊິເຮັດແບບນີ້? ເຮັດໄດ້ ເຮັດໄດ້ຈ້ະ. ຄັນເຮັດໄດ້ ເຮົາຊິຂໍອະນຸຍາດຕັ້ງຊື່ໃຫ້ເລີຍວ່າເປັນໂຄງການແບບໄຕລັກກໍໄດ້ ຊຶ່ງຂອງເຮົາ ເຮົາກໍຕັ້ງຊື່ໂຄງການໄຕລັກ ໃສ່ຊື່. ຂໍສະແດງຄວາມຍິນດີ ເພາະອາຈານຕິງລີ ຄົນລາວຄົນນີ້ຈຶ່ງຕັດສິນໃຈ ຢາກຈະເຮັດກູ້ໄພ ສົ່ງຄົນໄຮ້ຊີວິດຟຣີທົ່ວປະເທດລາວ. ອາຈານຕິງລີແຕ່ງຕັ້ງມອບໝາຍໃຫ້ລຽບຮ້ອຍແລ້ວ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງ. ມື້ນີ້ຄ່ອນຂ້າງວ່າມີຂ່າວທີ່ໜ້າຕື່ນເຕັ້ນ ໜ້າຕື່ນໃຈ ຈາກກູ້ໄພໄທລາວ ທ່ານຜູ້ຊົມ, ໂດຍນຳໜ້າພາທາງກໍຄືອາຈານຕິງລີ ເມດຕາທຳ ຈາກປະເທດໄທ ມາສ້າງຈຸດກະແສໃຫ້ກັບກູ້ໄພລາວ ທີ່ຄິດຈະເຮັດຊ່ວຍປະຊາຊົນ ຊ່ວຍປະເທດຊາດບ້ານເມືອງຂອງຕົນເອງ. ໃນເມື່ອເຫັນຄົນຕ່າງປະເທດ ໂດຍສະເພາະພີ່ນ້ອງຊາວໄທ ຍັງມີຈິດໃຈເສຍສະຫຼະເວລາ ເສຍສະຫຼະເງິນຄຳກຳແກ້ວເຫື່ອແຮງ ມາຊ່ວຍພີ່ນ້ອງຊາວລາວຂະໜາດນີ້ ແລ້ວຄົນລາວແທ້ໆ ຄົນທີ່ມີອັນຈະກິນ ຄົນທີ່ພໍມີທ່າແຮງ ເປັນຫຍັງພວກເຮົາຈຶ່ງບໍ່ພາກັນເຮັດ? ຍາມໃດກໍຈະຮັບການຊ່ວຍເຫຼືອຈາກຕ່າງປະເທດຢູ່ແບບນັ້ນ ງອບໆໆໆບໍ? ຫຼັງຈາກນັ້ນເຫັນອາຈານຕິງລີເປັນຕົ້ນແບບ ເຫັນອາຈານຕິງລີເປັນຄູບາອາຈານ ຄົນລາວຄົນນີ້ຈຶ່ງຄິດຢາກຈະສ້າງກູ້ໄພສົ່ງຟຣີທົ່ວປະເທດເນາະ ມ້ຽນຄາບອາບຝຸ່ນຟຣີໃຫ້ກັບຄົນຍາກໄຮ້ ຕ້ອງໃຊ້ຄຳວ່າຄົນຍາກໄຮ້ນະ ຄົນທຸກຄົນຍາກຫັ້ນນະ ທ່ານຜູ້ຊົມເອີຍ. ບໍ່ວ່າຈະປະເທດໄທ ບໍ່ວ່າຈະປະເທດລາວ ມີຄືກັນໝົດ ມີທັງຄົນລວຍ ແລ້ວກໍມີທັງຄົນຈົນ. ເຮົາເຫັນຢູ່ທັງປະເທດໄທກໍຫຼາຍ ເຫັນກູ້ໄພທັງເມດຕາທຳ ກູ້ໄພສາຍທານ ເຂົາເຈົ້າໄປສົ່ງເນາະ ສົ່ງຄົນຍາກໄຮ້ ມ້ຽນຄາບອາບຝຸ່ນໃຫ້ ໂດຍທີ່ບໍ່ເກັບເງິນເກັບຄຳ. ເຊິ່ງປັດຈຸບັນນີ້ຢູ່ໃນລາວຂອງພວກເຮົານີ້ ກູ້ໄພລັກສະນະແບບນີ້ນີ້ ມັນບໍ່ທັນມີ ມັນບໍ່ທັນມີເປັນປະຈັກຕາ. ອັນທີໜຶ່ງມາຈະໄປສົ່ງນີ້ ຄັນສົ່ງຕ່າງຈັງຫວັດ ສົ່ງຕ່າງແຂວງນີ້ ມັນຕ້ອງໄດ້ໃຊ້ງົບປະມານຫຼາຍ. ຄ່ານ້ຳມັນລົດພວກເຈົ້າຮູ້ບໍ່? ມື້ໜຶ່ງມັນເປັນລ້ານພຸ້ນບາ ໄປມື້ໜຶ່ງເປັນລ້ານ. ບາດນີ້ກູ້ໄພກໍບໍ່ມີເດ້ຜູ້ຈະຊັບພອດ ສ່ວນຫຼາຍບ້ານເຮົາກໍໄດ້ມີກໍມີໜ້ອຍເດ້ທ່ານຜູ້ຊົມ. ແລ້ວບາດນີ້ຄົນຄົນນີ້ນີ້ເປັນຄົນດຽວກັນກັບທີ່ມອບລົດໃຫ້ກັບກູ້ໄພສາຍພູເຂົາຄວາຍ ລົດຕູ້ຄັນນັ້ນນະ. ແລ້ວມາບາດນີ້ເພິ່ນກໍມີລົດອີກຄັນໜຶ່ງ ມີລົດໂຮງພະຍາບານອີກຄັນໜຶ່ງ ເຊິ່ງເພິ່ນຕ້ອງການ ມີຈິດຈຳນົງຢາກຈະເຮັດ ແຕ່ວ່າຈະເອົາມາເຂົ້າກັບກູ້ໄພທີ່ອາຈານຕິງລີ ອັນນັ້ນເປັນທີ່ປຶກສາ ນັ້ນກໍຄືກູ້ໄພສາຍພູເຂົາຄວາຍ ຢູ່ບ້ານທ່າສະຫວ່າງ ເຂດທ່າງ່ອນນັ້ນເອງ. ເພິ່ນຈະເອົາມາເຂົ້ານີ້ ແຕ່ເພິ່ນຈະກຳກັບດູແລບໍລິຫານເອງ ແຕ່ເອົາມາເຂົ້າກັບກູ້ໄພນີ້ ຄັນໜຶ່ງນີ້ມອບໃຫ້ກັບກູ້ໄພສາຍພູເຂົາຄວາຍໃຊ້ເນາະ ຄັນໜຶ່ງນີ້ລາວຈະມອບເອງ ລາວຈະເຮັດເອງ ແຕ່ເອົາມາເຂົ້ານຳກັນ. ອາຈານຕິງລີກໍເລີຍຕັ້ງໃຫ້ວ່າຈັ່ງໃດຫັ້ນແຫຼະ ຂ້ອຍກໍອ່ານບໍ່ໄດ້ທ່ານຜູ້ຊົມເອີຍ. ອາຈານຕິງລີຕັ້ງຊື່ທີມນີ້ວ່າຈັ່ງໃດເນາະ ກໍໃຫ້ທຸກຄົນໄປຟັງຄລິບນີ້ສາກ່ອນວ່າອາຈານຕິງລີຕັ້ງວ່າຈັ່ງໃດ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປເດີ. ສະບາຍດີ ມື້ນີ້ຫຼ້ານ້ອຍໄດ້ມາມອບລົດໃຫ້ອາຈານທີ່ສະມາຄົມເປັນທີ່ຮຽບຮ້ອຍເນາະ ແລ້ວກະຄິດຢາກມີລົດຄັນໜຶ່ງ ຢາກແລ່ນຮັບສົ່ງແບບຟຣີທົ່ວປະເທດ ຢາກຂໍຄຳປຶກສາຈາກອາຈານ ຮັບຟຣີ. ນຳມາບໍລິຈາກດູໆ ຄືຊິບໍ່ຫຼົງສະເໜ່ດອກເນາະ. ດຽວຊິວ່າຫຼົງສະເໜ່ກັນເດ້. ຕິດຕາມຜົນງານອາຈານມາດົນ ກໍເລີຍວ່າມາ ເຈົ້າໆ ເຊື່ອໝັ້ນໃນອາຈານ ຂໍຄຳປຶກສາຈາກອາຈານ. ດີແລ້ວລະ ກະຄືຈັ່ງຊີ້ ຖ້າຢາກແລ່ນຮ່ວມ ຄັນວ່າທາງປະເທດໄທນີ້ ເຮົາເອີ້ນວ່າຊຸດສະເພາະກິດເນາະ ລົດສະເພາະກິດອາສານະຄັບ. ໄດ້ເກີ່ນໄວ້ຢ່າງໜຶ່ງທີ່ຢາກໃຫ້ເຮັດນີ້ ກໍຄືໂຄງການກ່ຽວກັບຊ່ອຍເຫຼືອ ແມ່ນ ຮັບສົ່ງຟຣີ ຈັດງານສົບໃຫ້ຟຣີ. ແມ່ນ. ເຮົາເຂົ້າໃຈຄົນທີ່ເຂົາບໍ່ມີເດ້ ເຖິງເວລາມັນບໍ່ມີອະ ມັນກໍບໍ່ມີອີ່ຫຼີ. ບາງຄົນເຮັດໄດ້ບໍ່ ຄັນຊິເຮັດແບບນີ້? ເຮັດໄດ້ ເຮັດໄດ້ຈ້ະ. ຄັນເຮັດໄດ້ ເຮົາຊິຂໍອະນຸຍາດຕັ້ງຊື່ໃຫ້ເລີຍວ່າເປັນໂຄງການແບບໄຕລັກກໍໄດ້ ຊຶ່ງຂອງເຮົາ ເຮົາກໍຕັ້ງຊື່ໂຄງການໄຕລັກ ໃສ່ຊື່ຄ້າຍໆກັນກໍໄດ້. ໄຕລັກນີ້ມັນເປັນຄຳມາຈາກໃນພະພຸດທະສາສະໜາຢູ່ແລ້ວ ອະນິດຈັງ ທຸກຂັງ ອະນັດຕາ ເກີດຂຶ້ນ ຕັ້ງຢູ່ ດັບໄປ. ຄົນເຮົາມັນເກີດ ມີເກີດນະ ມີເກີດ ມີຕັ້ງຢູ່ ມັນມີດັບໄປ. ນີ້ລະ ໃນສ່ວນນີ້ມັນຈະພົວພັນກັບວິຖີຊີວິດຂອງຄົນ ກະເຮັດກ່ຽວກັບເຄາະຜູ້ຍາກໄຮ້ ສົງເຄາະຜູ້ທີ່ເຂົາຂາດໂອກາດ. ເນາະ. ເຈົ້າ. ຄັບຜົມ ກໍໃຫ້ເປັນໄກດ໌ໄລນ໌ແນະນຳປະມານນີ້ ແຕ່ວ່າ ເຫັນບໍ່ FC ແຟນຄລັບ ເປັນຄົນດຽວທີ່ມາມອບລົດຕູ້ ມາມື້ນີ້ມາຕິດຕໍ່ຫາອາຈານຕິ່ງລີອີກແລ້ວ ສະເໜີຕໍ່ອາຈານຕິ່ງລີ ຢາກເຮັດແບບນີ້ແບບນີ້. ເຫັນອາຈານຕິ່ງລີ ຕິດຕາມອາຈານຕິ່ງລີມາດົນ ເປັນໄອດອລມາດົນ ມາມື້ນີ້ຢາກເປັນຄືອາຈານຕິ່ງລີ ຢາກເຮັດຄືອາຈານຕິ່ງລີ ຊ່ວຍເຫຼືອສັງຄົມ. ມອບກ່ອນໜ້ານັ້ນ ມອບໃຫ້ໄປເຮັດ ໝາຍຄວາມວ່າລົດຄັນເກົ່າທີ່ມອບໃຫ້ໄປກ່ອນໜ້ານັ້ນ ກໍຄືໃຫ້ທາງກູ້ໄພເຂົາ ເກີດອຸບັດຕິເຫດຢູ່ຫັ້ນ ເກີດອຸບັດຕິເຫດຢູ່ນີ້ ໃຫ້ກູ້ໄພຕົວນັ້ນເຂົ້າໄປຊ່ວຍເຫຼືອ. ແຕ່ສຳລັບລົດຄັນນີ້ທີ່ລາວຈະມາດູແລເອງລະແມ່ນ ຄົນອີ່ຫຍັງເກາະ ເຂົ້າໂຮງໝໍບໍ່ ຄົນຕ່າງແຂວງມາເກີດເຫດຮ້າຍຢູ່ທາງວຽງຈັນບໍ່ ແລ້ວກໍດັບຊີວິດໄປ ບໍ່ສາມາດທີ່ຈະເອົາລົດ ຈ້າງລົດໂຮງໝໍກັບຄືນບ້ານກັບຄືນຊ່ອງ ເພາະວ່າມັນແພງ ກໍໂທຫາຜູ້ນີ້ ຜູ້ນີ້ໄປສົ່ງໃຫ້ຟຣີເຖິງທີ່ທຸກແຂວງໃນປະເທດລາວດຽວນີ້ນະ. ຂ້ອຍກໍຊິລໍຖ້າຕິດຕາມຢ່າງໃກ້ຊິດ ໂດຍສະເພາະພີ່ນ້ອງຊາວລາວ ຕ້ອງກົດໄລກົດແຊຊ່ອງຂ້ອຍເອົາໄວ້. ຈັກໜ້ອຍໜຶ່ງເຂົາເຈົ້າປະກາດເປັນທາງການແລ້ວ ມັນຈະມີເບີ ຂ້ອຍກໍຊິມາເອົາ ແນະນຳມາອ່ານເບີໃຫ້ພວກເຈົ້າຮູ້ ຄົນທົ່ວປະເທດລາວ ພວກເຮົາຈະໄດ້ໃຊ້ບໍລິການ ພວກເຮົາຈະໄດ້ເດີນທາງຟຣີ ໃຫ້ແກ່ຍາດຕິພີ່ນ້ອງຜູ້ທີ່ລ່ວງລັບໄປແລ້ວ ຜູ້ທີ່ຍາກຈົນ ຜູ້ທີ່ບໍ່ມີເງິນ ພວກເຈົ້າຕຽມເຊບເບີເອົາໄວ້ກໍແລ້ວກັນທຸກຄົນເອີຍ. ເຫັນບໍ່ລະ? ມັນມີແຕ່ແນວສິ່ງດີໆ. ຄັນກໍລະນີວ່າເຮົາເດີນຕາມຄົນດີ ເຮົາກໍຈະກາຍເປັນຄົນດີນຳ. ຖ້າເຮົາເດີນຕາມຫຼັງຄົນຊົ່ວ ເຮົາກໍຈະກາຍເປັນຄົນຊົ່ວ ດັ່ງຄຳບູຮານເພິ່ນເວົ້າ. ເດີນຕາມກູ້ໄພໄທ ເພິ່ນບອກເພິ່ນສອນ ແລ້ວເຮົາກໍເຫັນປະຈັກຕາ ແລະ ຜົນງານຂອງເພິ່ນຢູ່ທາງຝັ່ງໄທ ເພາະຄົນລາວກໍເບິ່ງ ເຮົາກໍເບິ່ງສື່ໄທຢູ່ແລ້ວ ໝົດທຸກຄົນຢູ່ແລ້ວ. ເຮົາເຫັນປະຈັກຕາແລ້ວ ທີມກູ້ໄພນັ້ນ ທີມກູ້ໄພນີ້ ໄປສົ່ງຜູ້ນັ້ນຜູ້ນີ້ທີ່ດັບຊີວິດໄປແລ້ວ ເຮົາກໍເຫັນຢູ່ປະຈັກຕາ ຈຶ່ງເກີດແຮງບັນດານໃຈໃຫ້ຄົນລາວຄົນນີ້ ເກີດແຮງບັນດານໃຈໃຫ້ຄົນລາວຄົນນີ້ຢາກເດີນຕາມຮອຍອາຈານຕິ່ງລີ ຈຶ່ງເກີດໂຄງການເນາະ ໂຄງການສົ່ງຄົນຟຣີທົ່ວປະເທດ. ຕ້ອງເປັນຄົນຍາກໄຮ້ ຕ້ອງເປັນຄົນທຸກຍາກເທົ່ານັ້ນນະ ທຸກຄົນ FC ແຟນຄລັບເອີຍເນາະ. ອັນນີ້ກໍຄືນິມິດໝາຍທີ່ດີທີ່ມັນເກີດຂຶ້ນຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ. ໜ້າຈະ ຄົນຄົນນີ້ກໍໜ້າຈະຢູ່ເຂດທ່າງ່ອນຫັ້ນແຫຼະທ່ານຜູ້ຊົມເອີຍ. ເພິ່ນກໍຄົງຈະເປັນຜູ້ໜຶ່ງທີ່ມີອັນຈະກິນ ທີ່ມີເງິນຄຳກຳແກ້ວ ມີທ່າແຮງ ມີທັງລົດ ມີທັງລາ ທ່ານຜູ້ຊົມ. ແຕ່ກໍມັນກໍເປັນໄປບໍ່ໄດ້ ຄັນຖ້າວ່າບໍ່ໄດ້ຮັບການສະໜັບສະໜູນຈາກພໍ່ໆແມ່ໆ ພໍ່ແມ່ປະຊາຊົນໃດ. ບໍ່ມີຜູ້ໃດດອກຈະຈົກຖົງຕົນເອງ ທີ່ເງິນຕົນເອງ ເງິນຫາມາທັງຊີວິດ ແລ້ວຈະມາເອົາໃສ່ນ້ຳມັນ ເພື່ອໄປສົ່ງຄົນນັ້ນ ໃສ່ນ້ຳມັນໄປສົ່ງຜູ້ນີ້ ສົ່ງຄອບຄົວນັ້ນ ສົ່ງຄອບຄົວນີ້ ດຽວມັນກໍໝົດ. ຄັນເປັນແບບນີ້ ຄັນບໍ່ມີໂຕມາຊັບພອດເນາະ ກູ້ໄພນີ້ແມ່ນຢູ່ວ່າກູ້ໄພຟຣີ ແຕ່ວ່າກໍຕ້ອງໄດ້ອາໄສຄົນທີ່ມີເງິນມີຄຳ ຄົນທີ່ເຫຼືອອັນຈະກິນ ມີອັນຈະກິນ ກໍຕ້ອງໄດ້ຊ່ວຍກັນບໍລິຈາກມາຊ່ວຍກັນ. ແຕ່ວ່າການບໍລິຈາກຂອງຊຸມເຈົ້ານີ້ມັນຕ້ອງກົງໄປກົງມາ ກູ້ໄພຕ້ອງເຮັດໃຫ້ມັນຈະແຈ້ງຊັດເຈນ ຄືອາຈານຕິ່ງລີບອກ. ການເຮັດບິນ ການໃຊ້ຈ່າຍອີ່ຫຍັງຕ່າງໆ ມັນຕ້ອງຊັດເຈນ ບໍ່ມີການລັບລົມຄົມໃນ ມັນຕ້ອງເປີດເຜີຍເນາະ. ລາຍລະອຽດຈະເປັນແນວໃດ ກູ້ໄພໂຄງການນີ້ຕ້ອງຕິດຕາມຕອນຕໍ່ໄປ ເມື່ອເພິ່ນປະກາດອອກມາທາງແອັບຟ້າສາກອນ ຂ້ອຍຈະມານຳສະເໜີອີກເທື່ອໜຶ່ງວ່າຈະເຮັດໄດ້ດີຂະໜາດໃດ ຈະເຮັດໄດ້ສ່ຳທາງຝັ່ງໄທຫຼືບໍ່ ກໍຕ້ອງກົດໄລ ກົດແຊ ກົດຕິດຕາມເອົາໄວ້. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ລາທ່ານຜູ້ຊົມໄປກ່ອນເດີ. ສະບາຍດີ.